ເນາະ ພີ່ນ້ອງເອີຍ ເປີດພາບມາບາດນີ້ ປາໂທ້ ດົນແລ້ວບໍ່ໄດ້ມາພີ່ນ້ອງເອີຍເນາະ ແລ້ວກໍດົນ ແຈ້ງຂ່າວດີພີ່ນ້ອງເນາະ ແຕ່ວ່າຊິເປັນຫຍັງກໍລໍຕິດຕາມເບິ່ງຕາມຊົມ ພຸ້ນແຫຼະ ແປງລົດບ່າວນົງຮຽບຮ້ອຍ ໄດ້ຍິນວ່າ ໂອ້ ບ່ອນລົດ ເຮັດແບບໃດ ລົດເຂົ້າບໍ່ໄດ້ກະເຮົາຂຸດເອງ ຢາກມາເຫັນຈັກມື້ໜຶ່ງພີ່ນ້ອງ ເປັນຈັ່ງໃດ? ນ້ອງພິນວ່າມັນເລິກ ເລິກພີ້ບໍ່? ແມ່ນ ປີ້ງມີບໍ່? ນ້ຳສະບາຍ ນ້ອງພິນຕິບໍ່ມີພີ່ນ້ອງ ໂດຍ ເນາະ ໂດຍ ເຈົ້າແລ້ວບໍ່ມີບາດ ແມ່ນ ນ້ອງພິນ ນ້ອງພິນບໍ່ມີຫ້ອງນ້ຳພີ່ນ້ອງເນາະ ມີແຕ່ຢາກຊ່ອຍຢູ່ດອກ ຊ່ອຍຫ້ອງນ້ຳຫັ້ນແຫຼະ. ພີ່ນ້ອງເອີຍ ເປີດພາບມາບາດນີ້ ປາໂທ້ ດົນແລ້ວບໍ່ໄດ້ມາພີ່ນ້ອງເອີຍເນາະ ແລ້ວກໍດົນແລ້ວບໍ່ໄດ້ຖ່າຍຄລິບ ພີ່ເດີ ພີ່ນ້ອງເດີ ໃຜເຮັດອັນນັ້ນ ນ້ອງພິນບໍ່? ນ້ອງພິນ ຈັນທະນາ ແມ່ຈັນທະນາ ພີ່ນ້ອງເອີຍເນາະ ໄປ ເອົາ ພີ່ນ້ອງເອີຍ ມາຢ້ຽມມາຢາມ ສາວບຸນມີ ແລ້ວກໍນ້ອງພິນພີ່ນ້ອງເນາະ ດົນແລ້ວບ່າວນົງບໍ່ໄດ້ມາຖ່າຍຄລິບ ໂອ້ຍ ບໍ່ສະບາຍພີ່ນ້ອງເນາະ ແລ້ວແມ່ເຖົ້າກໍບໍ່ສະບາຍ ມື້ນີ້ກໍເລີຍວ່າມາ ແວະມາພີ້ພີ່ນ້ອງເນາະ ມາຫາທາງນ້ອງໆເພິ່ນກ່ອນ ພີ່ນ້ອງເນາະ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ ໄປ ເຂົ້າໄປຫາ ເຮັດຫຍັງ? ຫາ ເຮັດຫຍັງ? ເອົາ ກໍມັດໂລດ ເປັນຫຍັງ? ໂອ້ຍ ບໍ່ໄດ້ມາຫຼາຍເດືອນແລ້ວເດ້ ອໍ ອັນນີ້ຈົນແລ້ວພີ່ນ້ອງເອີຍເນາະ ສະບາຍດີນ້ອງພິນ ລົງມາເຮັດຫຍັງ? ໂອ້ ແປ້ນເນາະ ບາດນີ້ ແປ້ນເດີເຕີດ ສະບາຍດີເດີ ໂດຍ ສະບາຍດີ ໃຫຍ່ແລ້ວ ບ່າວນົງກໍບໍ່ທັນອາບນ້ຳພີ່ເນາະ ມາແບບໄວວາເລີຍນະ ມາສົ່ງແມ່ ກໍເລີຍວ່າແວະມາຫາເພິ່ນກ່ອນ ມາແຈ້ງຂ່າວດີພີ່ເນາະ ແຕ່ວ່ານ້ອງເພິ່ນກໍຄືຊິຮູ້ແລ້ວ ໂດຍ ເອົາ ສະບາຍດີ ໂດຍ ສະບາຍດີເດີ FC ມາພີ້ ເປັນຈັ່ງໃດ ເອົາຜົວແລ້ວບໍ່? ຍັງ ຮະ? ຍັງ ຄືວ່າເອົາຜົວແລ້ວ? ບໍ່ມີໃຜເອົາ ອ້າວ ຄິດວ່າ ຄິດເອົາຜົວຮຽບຮ້ອຍແລ້ວ ເບິ່ງກ່ອນນະ ແມ່ເອົາສາດກ່ອນ ໄດ້ແລ້ວ ໄດ້ແລ້ວ ນັ່ງ ໄດ້ບໍ່? ແຮງມີແຕ່ຂີ້ໄກ່ເດ້ ເອົາ ທຳມະດາເດ້ເຮີ້ຍ ເຮືອນຊານເນາະ ແມ່ນ ຂີ້ໄກ່ກໍເຊັດອັນໜຶ່ງກໍນັ່ງໂລດ ເສື້ອເຈົ້າກໍໄດ້ລູກ ຈະໄດ້ເອົາແມ່ຊັກໃຫ້ ນີ້ປູກກາເຟ ເຂົາປູກກາເຟຊ່ວງນີ້ ໂອ້ ກາເຟເຂົາງາມໄດ໋ ເບຍກາເຟ ໂອ້ ບ້ານນີ້ພັດທະນາດີນີ້ ມີແຕ່ປູກກາຟົງກາເຟເວີຍ ສຸດຍອດອີ່ຫຼີ ນ້ອງພິນວ່າບໍ່ແມ່ນລົດບ່າວນົງ ຢືມລົດເຂົາມາ ບໍ່ ແມ່ນບໍ່ ເພິ່ນວ່າມີປ້າຍ ຢືມລົດເຂົາ ລົດອ້າຍເພເດ້ ຕາຍຫັ້ນແຫຼະ ບໍ່ເຫັນມາ ເຫັນບໍ່? ໂດຍ ແມ່ຈັນທະນາຊິຮູ້ຢູ່ແມ່ນບໍ່? ໂດຍ ຮູ້ຢູ່ ລົດເພແຫຼະ ຊື້ບໍ່ພໍຄາວເນາະ ເພແລ້ວ ໂອ້ຍ ປະຢູ່ຮ້ານ ຢືມລົດເຂົາມາໃຫ້ໃຊ້ ຈັນທະນາໄປໃສ? ໄປນຳແມ່ເຖົ້າ ໄປທາງລຸ່ມ ຢູ່ດີມີແຮງໝົດບໍ່? ຢູ່ດີມີແຮງ ລືມກັນໝົດແລ້ວເນາະ ບໍ່ໄດ້ລືມ ເຫັນຢູ່ບໍ່? ເຈາະບໍ່? ເຮັດທີ່ນີ້ກໍເອົາ ໂດຍ ຂໍໃສ່ຊົງບໍ່ສຸພາບນີ້ເນາະ ຄືກັນ ເຂົ້າມານີ້ ມາສົ່ງແມ່ເພິ່ນ ເພາະມື້ນີ້ໄປຕັກບາດຢູ່ເຮືອນ ໂດຍ ເສຍເຄາະ ເພິ່ນວ່າເສຍເຄາະ ເຮັດນີ້ແຫຼະ ໃສ່ ຕັກບາດຫຍັງນີ້ ເພາະວ່າແມ່ເຖົ້າບໍ່ສະບາຍ ໂດຍ ດຽວນີ້ກໍຍັງຄືເກົ່າ ຢູ່ຊ່ວງບໍ່ມີຫຍັງມາຝາກ ຄືກັນແຫຼະ ພວກນ້ອງກໍບໍ່ມີຫຍັງ ແຈ້ງຂ່າວດີໃຫ້ເນາະ ແຕ່ວ່າຊິເປັນຫຍັງກໍລໍຕິດຕາມເບິ່ງຕາມຊົມ ພຸ້ນແຫຼະ ແປງລົດບ່າວນົງຮຽບຮ້ອຍມາກ່ອນ ຈັ່ງໄປເອົາ ໂດຍ ວ່າຊິເປັນຫຍັງນີ້ເນາະ ແຕ່ນ້ອງເພິ່ນນີ້ຮູ້ແລ້ວ. ນ້ອງພິນຮູ້ແລ້ວບໍ່? ນ້ອງພິນກໍຍັງເນາະ ບໍ່ໄດ້ບອກບໍ່? ເອີ ລາວກໍຟັງຢູ່. ເອີ ຟັງຢູ່. ໂດຍ. ເອີ ໜ້າຊິຮູ້ຢູ່ດອກເນາະ. ແຕ່ເປັນໂຊກໃຫຍ່ເດ້ ຕອນນີ້ ໂຊກໃຫຍ່ແລ້ວສຳລັບຄອບຄົວ ມັນມີໝົດເລີຍເດ້ເນາະ. ໂດຍ. ເອົາໄປໃສຕູ້? ນ້ອງຍ້າຍໄປພຸ້ນ ເພາະມັນຍາກກັບນ້ຳບໍ່ມາເດ້ ບັດຢູ່ກັບຜູ້ຫັ້ນນ້ຳມັນເຕັມ. ຍ້າຍໄປໃສ? ຢູ່ໃນ ຢູ່ໃນພຸ້ນເລີຍບໍ່? ໂດຍ. ໃນຫ້ອງອາບພຸ້ນ? ໂດຍ. ບໍ່ຊັອດບໍ່? ບໍ່. ບໍ່ເປັນຫຍັງບໍ່? ບໍ່ ເພາະວ່າສາຍຢູ່ເທິງ. ເຮັດດີເດີເວີຍ ອາບນ້ຳເນາະ. ເອີ ກຳລັງອາບປັ່ນນີ້ ແງກໆໆໆ ເດ້. ບໍ່ຮອດ ເພາະວ່າສາຍເຮົາສາກເບື້ອງນີ້. ເອີ. ສາຍເຮົາສຽບ. ເອີ ນັ້ນແຫຼະ ມັນນັ້ນເຮົາເຮັດເລີຍ ສະອາດສະອ້າງແລ້ວ ດີແລ້ວ. ສ່ຳນີ້ກໍດີແລ້ວ ພີ່ນ້ອງເອີຍເນາະ. ຕົວໃດມັນນັ້ນກໍຮັກສາອະນາໄມ. ໂດຍ. ເພາະວ່ານ້ອງບົວບັນກໍບໍ່ໄດ້ເຂົ້າໄປເລີຍເນາະ. ໂອ້ ເປັນເດືອນນີ້ເດ້ ເຂົ້າເດືອນນີ້. ໂດຍ. ເຂົ້າເດືອນ ແມ່ນບໍ່? ແມ່ນ ເຂົ້າເດືອນ. ເພາະວ່າແຕ່ບ່າວນົງເມືອສະຫວັນນະເຂດນີ້ເນາະ. ໂດຍ. ໄປຢ້ຽມຢາມບ່າວຕຽງຫັ້ນແຫຼະ ກໍໄປເຮັດບຸນ ຜ່ານລົດໄປຮອດພຸ້ນ ແຕ່ມາກໍຕາຍຄໍລໍ. ບໍ່ມີເງິນບາດ ມາຢືມເງິນນະ. ພວກນ້ອງດຳນາກະເຂົ້າມາຊ່ວຍ. ໃຜມາຊ່ອຍ? ພີ່ນ້ອງບໍ່? ແມ່ນ ພວກພີ່ນ້ອງແຕ່ບ້ານປາລາຍເຂົ້າມາຊ່ວຍ. ເພາະວ່າ ເພາະວ່າເຮົາມີເງິນມີຄຳເວີຍ ພໍໄດ້ຢືມແດ່ຄົນລະ ໂອ້ຍ ຖ້າມີບໍ່ຄິດຖີ່ 5-6 ລ້ານເນາະ ພໍຊິໄປນີ້ແຫຼະ ໄປໃຫ້ຄ່າລົດນີ້ ແປງຄ່າລົດເພິ່ນ ພໍໄດ້ຂີ່ ແລ້ວຊິໄປເອົາຂອງຂວັນໃຫຍ່. ເອີ ແມ່ໄປເມືອ ເອົາ ຊິເມືອໃສ ນ້ອງຈັນທະນາ ນ້ອງຈັນທະນາເພິ່ນເນາະ. ໂດຍ. ລຸ້ນກັນວ່າຊິເປັນແມ່ນຫຍັງຂອງຂວັນໃຫຍ່ນະ ແຕ່ວ່າໃຫຍ່ຫັ້ນແຫຼະ. ບ່າວນົງກໍບໍ່ ແຕ່ເກີດມາກໍບໍ່ເຄີຍໄດ້ດອກ ແມ່ນບໍ່? ສ່ຳນັ້ນເດ້. ໂດຍ. ຫາເງິນ ຄັນເຮົາບໍ່ຫານີ້ບໍ່ໄດ້ນະ. ແມ່ນ ເຮົາບໍ່ຫາບໍ່ໄດ້. ຫາກໍບໍ່ໄດ້ແມ່ນຊິໄດ້ໜ້ອຍ ຕິດໜີ້ກ່ອນນີ້ເພິ່ນ ບ່າວນົງຊ້ຳຊິໄດ້ຕົວນັ້ນເດ້ ໄປຕິດໜີ້ເຂົາກ່ອນຈຶ່ງໄດ້. ກໍລໍລຸ້ນລໍເບິ່ງເນາະ ວ່າຊິເປັນຫຍັງມື້ໜ້າ. ແຕ່ວ່າທ່ຽວນີ້ກໍຍັງບໍ່ມີ ຫາແຕ່ງບໍ່ມີ ບໍ່ມີບໍ່? ແມ່ເດີ ມັນບໍ່ເປີດເດ້. ແມ່ກໍບໍ່ຄ່ອຍ ນ້ອງກໍວ່າ ໄປຊື້ຂະໜົມເດີ ມີແຕ່ເມືອແຂວງຫັ້ນແຫຼະ ບໍ່ຍາກດອກ. ແມ່ ຂ້ອຍໄປຊື້ຂະໜົມ ມີມັນລົດກໍໄປໄດ້. ແມ່ນຫຍັງເອີຍ? ຮະ? ຂ້ອຍໄປຊື້ຂະໜົມເດີ ກໍໄປ ໄປ ໄປຊື້ຂະໜົມ ພໍ່ຈະບອກ ໂອ້ຍ ເງິນຈົກ ເງິນຕົວຫັ້ນກະອ້າຍແດງໃຫ້ ເອີ ປະຢູ່ໃນລົດໝົດນີ້ ເບິ່ງເຕ້ ເງິນກໍບໍ່ມີນີ້ ມາຂໍເຫັນບໍ່ ລຸງບໍ່ມີເງິນເນາະ ນີ້ມີແຕ່ນີ້ແຫຼະ ເງິນບໍ່ມີ ໂອ້ ຂາຍພາສປອດບໍ່ນີ້ ເອີ ບໍ່ມີຫຍັງເລີຍນີ້ ຂາຍພາສປອດ ບໍ່ມີຫຍັງເລີຍ ແຕ່ນ້ອງບໍ່ມີໃບສຳມະໂນຄົວກໍຊື້ໄດ້ບໍ່? ໄດ້ ບໍ່ມີກໍໄດ້ນີ້ ຮັບປະກັນເລີຍ ໂດຍ ໄປຊື້ຫຍັງເພິ່ນເນາະ ເພິ່ນວ່າ ຈະລໍເບິ່ງນີ້ແຫຼະ ໄປໂຊກໃຫຍ່ນີ້ແຫຼະ ມາຫັ້ນໃກ້ຂຶ້ນ ບໍ່ຮົ່ວບໍ່ນ້ອງພິນເຮືອນ? ບໍ່ຮົ່ວແລ້ວເນາະ ແມ່ນຫຍັງກອກໆໆ ໄກ່ມັນ ໄປໄລ່ໄກ່ໄວ້ ບໍ່ໄດ້ອັດປະຕູແລ້ວ ເອີ ລະຫາຍ ໂອ້ ຫາຍອີກ ໂອ້ ອີ່ຫຼີເວີຍ ຍອມແລ້ວ ຢ້ານອີ່ຫຼີ ໄກ່ໃຫ້ແມ່ ເນາະ ຢ້ານອີ່ຫຼີ ແຮງຜູ້ຍິງຊ້ຳ ຄ່າໄຟເທົ່າໃດປີເດືອນໜຶ່ງ? ເດືອນນີ້ບໍ່ທັນໄດ້ຈ່າຍ ຍັງບໍ່? ຍັງ ເອີ ແຕ່ວ່າເດືອນກ່ອນຫັ້ນ 40 ປາຍພັນ 45 ເມື່ອຍ ເມືອສະຫວັນ ຂີ່ລົດ 300 ກັບໄປກັບມາ 600 ໄປເນາະ ເມື່ອຍ ຂັບລົດບິນເລີຍ ລົດເພໝົດ ມາແລ້ວກໍນອນແລ້ວບາດນີ້ ອຸກໃຈ ຄລິບກໍບໍ່ໄດ້ໄປຖ່າຍ ນອນອຸກເຂົ້ານ້ຳໃຈຫັ້ນແຫຼະ ມີແຕ່ບ່າວເຈັບໄປ ໄປກັບບ່າວເຈັບເທື່ອດຽວ ໄປ ເອົາລົດໄປ ມາມະເຮັງຢູ່ເຮືອນດຳກຸ້ມກວ່າເກົ່າອີກ ໂອ້ ໄວແລ້ວ ເອີ ເມືອ ຕາກາໄຟເບິ່ງ ເອົາຊະ ເລືອກໄດ້ໄປຕະ ແມ່ນຫຍັງ? ບອກໃຫ້ນ້ອງໄປເອົານ້ຳ ໄດ້ເລີຍ ກິນເຂົ້າກິນນ້ຳແລ້ວບໍ່? ກິນ ນ້ອງຕົ້ມໝາກສະເວີໃຫ້ພວກລູກກິນ ໂດຍ ໄປຫຍັງ ຈັນທະນາ? ບໍ່ຮູ້ເດ້ວ່າລາວ ໄປອີ່ຫຍັງນະ ໄປຫຼິ້ນບໍ່? ໂດຍ ລາວໄປນຳແມ່ເຖົ້າ ລາວວ່າຕົວເອງຊິໄປນຳແມ່ເຖົ້າເດີ ລາວວ່າ. ບໍ່ຮູ້ວ່າລາວໄປໃສ. ໄປແມ່ ໄປຊື້ແມ່ ຊື້ຂະໜົມ. ອັນໄປເຖີ ລຸງບໍ່ໄດ້ຊື້ມາໃຫ້ກິນຊ້ຳເວີຍ. ໄປ ຫາ ຖ້າເອື້ອຍມາຈັ່ງໄປຊື້. ຖ້າເອື້ອຍບໍ່? ໃສເອື້ອຍ ໂລຍ ໂລຍຫຍັງ ຊື່ຫຍັງ? ໄປເອີ້ນເອື້ອຍທອຍໄວ້. ເອື້ອຍທອຍ ຈານໄປ ເອົາເອື້ອຍທອຍໄປ ໄປຊື້ໄປ. ເຂົາເຮັດເຮືອນບໍ່? ແມ່ນ ເຂົາເຮັດເຮືອນ. ດຳຮຽບຮ້ອຍນະ. ໂດຍ ດຳຮຽບຮ້ອຍ. ຊ່ວງນັ້ນນ້ອງກໍບໍ່ວ່າງຄືກັນ ຕອນພວກບ່າວຕູນມາຖ່າຍຄລິບເດ້ ນ້ອງກະດຳນາເດ້. ພໍດີໄດ້ພັກມື້ດຽວຫັ້ນແຫຼະ. ໂດຍ ຂອບໃຈ. ພັກມື້ດຽວ. ໂດຍ ພໍດີມື້ນ້ອງພັກ ພໍດີພວກອັນບ່າວຕູນກໍມາມື້ນັ້ນ. ເຫັນຢູ່ ອ້າຍກໍເບິ່ງຄລິບຢູ່. ເບິ່ງຄລິບເພິ່ນຢູ່ ພີ່ນ້ອງເອີຍເນາະ. ແຕ່ບ່າວນົງມັນບໍ່ມີແຮງເລີຍນະ ມັນເມື່ອຍ. ມື້ນີ້ກໍຄິດວ່າຊິໄປເຂົ້າມາແຫຼະ ແຕ່ວ່າມາແຈ້ງເພິ່ນກ່ອນ ຖ້າເອົາມາລົດແລ້ວກໍບອກນ້ອງເພິ່ນ ມີແຕ່ໄປເລີຍ ໄປເບິ່ງ ໄປເລືອກ ນີ້ເນາະ. ແມ່ນຫຍັງເວີຍ ເຮັດນາເວີຍ ສ່ອງລະບາຍ ຢ້ານຢູ່ນີ້. ໄປເຫັນ ເຫັນຢູ່ບໍ່? ຢ້ານນະ. ໄປຢູ່ ຢ້ານຢູ່ເດ້ ລະບ່າວຢ້ານເດ້. ໄປເບິ່ງກາບໆນຳ ສ່ອງ ບ່າວຕຽງກໍໄປ ບ່າວລີກໍໄປ ເຫັນບໍ່? ເດ້ນຳເອື້ອຍ ໄປເບິ່ງກັບ ໄປຢູ່ກໍແລ້ວຢູ່ແລ້ວ ພີ່ນ້ອງເອີຍເນາະ ຍັງເງິນຊິ ບໍ່ ແປງລົດກໍບໍ່ມີ. ນ້ອງເຫັນໂຕບ່າວຕຽງແຈ້ງວ່າ ສ່ອງບ່າວລີຫັ້ນກັບມາຄືນ ແມ່ນ ກັບຄືນ ແຕ່ກໍໄປອີກຫັ້ນນະ ມີອີກສ່ອງໜຶ່ງໄປອີກ. ໂອ້ ເຮັດຫຍັງກໍຢ້ານໝົດດຽວນີ້ ຖ່າຍເດັກນ້ອຍບໍ່ໄດ້ນີ້. ບັດເຮົາໄປຊ່ອຍມີແຕ່ເດັກນ້ອຍໄປເນາະ. ມັນຊິວ່າຊ່ອຍຄົນຜູ້ໃຫຍ່ ຜູ້ໃຫຍ່ບໍ່ຊ່ອຍດອກ ເຮົາກໍຫາກິນເອງແມ່ນບໍ່? ແມ່ນ ແຕ່ວ່າເດັກນ້ອຍເຂົາຫາກິນເອງ ຫາແນວໃດ ແບບກະພາກະພອຍນະ. ແມ່ນ ເຮົາກໍຊ່ອຍຜູ້ນັ້ນ ມັນພາຊ່ອຍແລ້ວມັນກະບໍ່ໄດ້ ກົດຢູທູບພີ່ນ້ອງເນາະ ວ່າເຮົາຫາຜົນປະໂຫຍດຕໍ່ເດັກ ແຕ່ວ່າເຮົາກໍມາຊ່ອຍເພິ່ນຫັ້ນນະ ເພິ່ນວ່າບໍ່ໄດ້ ວ່າແທ້ເດັກນ້ອຍ ຈັບມີດຈັບພ້າຈັບອີ່ຫຍັງກໍບໍ່ໄດ້ນະ ຮ້ອງກໍບໍ່ໄດ້ນະ ເຮົາຈັບນີ້ຍັງບໍ່ໄດ້. ແມ່ນຫຍັງ? ໄປໂລດ ໄປ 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 ໂອເຄ ຄ່ອຍເດີ ລົດເດີ. ວາງລົດວາງລາງເລີຍເວີຍ. ໂອ້ ນີ້ກໍຕັດຫຼັງນີ້ເນາະ ນີ້ກໍເນາະ. ບໍ່ມີເງິນເລີຍ ເຮັດເຮືອນເຮັດຊານ ບ່າວນົງຍັງກາງໆຢູ່. ແມ່ນແຫຼະ ຈັກປີໃດຊິແລ້ວ? ເມຍລາວໄປຫາເງິນເດ້. ເມຍລາວໄປຫາເງິນ ບັດຜົວລາວເບິ່ງລູກ. ໂອ້ ເມຍຫາເງິນ ຜົວເບິ່ງລູກ. ແມ່ນ. ຫາເງິນແບບໃດ? ຂາຍເຄື່ອງບໍ່? ຮ້ອງເພງ ໄປຮ້ອງເພງຫັ້ນແຫຼະ. ຮ້ອງເພງແດ່ ຂາຍເຄື່ອງແດ່ ແຕ່ກໍດຸເທົ່າໃດ. ບໍ່ໄດ້ຂາຍເຄື່ອງ ມີແຕ່ລາວຮ້ອງ. ເຫັນຂາຍອັນນັ້ນນີ້ ຂາຍເສື້ອຜ້າ. ແມ່ນ. ຫາເລາະຂາຍເສື້ອຜອກເສື້ອຜ້າມືສອງໄປ ດຸເນາະ ດຸອັນໃດຈັ່ງໄດ້ ຂີ້ຄ້ານບໍ່ໄດ້ຫຍັງ. ແມ່ນ. ຖ້າມີລົດມີລາງກໍສະບາຍແມ່ນບໍ່? ແມ່ນ. ຖ້າມີລົດໄປເນາະ ຄືນ້ອງພິນ ແມ່ຈັນທະນາ ມີລົດບໍ່ ມີລົດຈອກລົດຈັກນະ ຄັນໜຶ່ງ ຫາໜໍ່ໄມ້ໜໍ່ຕອກໄດ້ໄປຂາຍ ຈົນລາ ຫາຜັກຫາຫຍ້າໄປຂາຍນະ ໄດ້ ຈັກບໍ່? ສົມມຸດເຮົາເຮັດອອນລາຍ ເຮັດຂາຍເຄື່ອງອອນລາຍກະ ເຮົາໄປຮັບເອົາເຄື່ອງສະບາຍ. ໂດຍ ແມ່ນ. ສະບາຍ ມີເຄື່ອງແລ້ວກະຂາຍ ເຮົາໄປສົ່ງໃຫ້ເຂົາໄດ້. ສົມມຸດຕ່າງຂອງຕ່າງແຂວງ ມັນມີເດ້ ອະນຸສິດໃກ້ໆນະ ມັນຂົນສົ່ງ ພຽງມີລົດນັ້ນແຫຼະ ຖ້າມີກະ ອີ່ຫຍັງກໍງ່າຍແມ່ນບໍ່? ແມ່ນ. ຄືຜູ້ອ້າຍແຫຼະ ສົມມຸດມີລົດ ໄປໃສກໍບໍ່ປຽກ ລົດໃຫຍ່ໄດ໋ ລົດຈັກບໍ່ວ່າດອກ ໄປໃສກໍສຳບາຍ ແຕ່ປຽກແຫຼະ ເປັນໄງເນາະ ບ່າວນົງແຕ່ກີ້ຊັ້ນ ອີ່ຫ້າງຊ້ຳ ແຕ່ນີ້ເພິ່ນເຫັນ ແມ່ນບໍ່? ແມ່ນ. ອ້າຍຊື້ລົດຈັກຕອນນັ້ນແລ້ວ ເຈົ້າເຫັນລົດຄັນສີຟ້າ ເຈົ້າບໍ່ເຫັນດອກລົດອີ່ຫ້າງ ບ່າວມິກດອກຂີ່ ເຫັນບໍ່? ເຫັນ. ນັ້ນແຫຼະລົດອ້າຍ ບ່າວມິກຂີ່ຕອນນັ້ນ ຕຣາດ ຄວັນຕອດໆໆ ພີ່ນ້ອງເອີຍ ຂີ່ກໍບໍ່ເຈັບ ເກືອບພາກັນຕາຍ ມັນເບຣກຂາດເດ້ ກາງຄ້ອຍ ຄ້ອຍບ້ານທົ່ງຫວາຍ ຈັກບໍ່? ສັ່ນເດ້ ໂອ້ ເຈັບ ໂດດ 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 ວ່າ ບໍ່ເຈັບ ບໍ່ໂດດໄດ້ ຕາຍກໍຕາຍນຳກັນ ຕາຍ ຕາຍກໍຕາຍນຳກັນ ໄປເລີຍ ອອດໆເລີຍ ຮອດລຸ່ມ ດີແຕ່ບໍ່ເປັນຫຍັງ ອ້າຍຊິປະເລີຍ ລົດລະໂດດ ເຮືອນປະນີ້ ເຮືອນໜ້າຕາໝົດເລີຍເດ້. ແຂ້ງຂາໄປໝຸນໝົດ ຄິງລົງມາ. ຊ້ຳຊິມາຮອດມື້ນີ້ເປັນ ໂອ້ ແມ່ນເລື່ອງງ່າຍ. ມີແຕ່ນັ້ນເດີ. ໂດຍ. ມາບອກຊື່ໆ ເປັນເນາະ ແຈ້ງຂ່າວດີເພິ່ນ ເປັນໂຊກໃຫຍ່ແຫຼະ ສຳລັບຄອບຄົວນ້ອງເພິ່ນກໍໂຊກໃຫຍ່ຫັ້ນແຫຼະ. ຫຼາຍໆຄົນກໍຢາກໄດ້ໝົດ ໃຜກໍ ຄວາມຝັນຫຼາຍໆຄົນນະ. ແມ່ນ. ແມ່ນບໍ່? ແມ່ນ ຫຼາຍໆຄົນເຂົາກໍຢາກໄດ້. ຢາກໄດ້ໝົດແຫຼະ ແຕ່ຊິເປັນຫຍັງກໍລໍເບິ່ງພີ້ເນາະ. ຊິເປັນທີວີບໍ່ ເປັນຕູ້ເຢັນ ມີແລ້ວເດ້ຕູ້ເຢັນເນາະ. ໂດຍ. ຕູ້ຊັກຜ້າກໍມີ. ເອົ້າ ຕອນນີ້ບໍ່ມີກໍແຕ່ທີວີ. ເອົ້າ ລົດຈັກບໍ່ມີບາດນີ້. ຫຍັງອີກບາດນີ້? ຫຍັງ ຮ້ານຂາຍເຄື່ອງ. ຂາຍເຄື່ອງກໍໄດ້ເດ້ພີ່ນ້ອງ ເຮັດນີ້. ໄດ້. ອໍ ໄດ້. ພຸ້ນເຂົາຊິຍ່າງພຸ້ນໄກເຕີບ. ນີ້ ພວກນ້ອງດອກນ້ອງດີນີ້ຊື້ຢູ່ນີ້ແຫຼະ. ອັນນີ້ເບິ່ງນີ້ ແມ່ນບໍ່? ແມ່ນ. ນີ້ ພວກນີ້ຢູ່ໃກ້ໆກໍມານີ້ ນີ້ກໍໄດ້ຫຼາຍແສນເຕີບໄດ໋ ມື້ໜຶ່ງກໍປະມານ 50-60 ກໍແລ້ວ ນັ່ງ ແມ່ນບໍ່? ແມ່ນ. ນັ່ງຢູ່ຊື່ໄດ້ 50-60 ນີ້ ນັ່ງຫາໃສ ຄືຫຍັງ ນັ່ງອັນນີ້ບໍ່ໄດ້. ອັນມີຮ້ານນີ້ພໍໄດ້ລອຍຢອກເດັກນ້ອຍຫຍັງແຫຼະ. ຄືບ່າວນົງຕັ້ງຮ້ານກໍໄດ້ບໍ່ ກໍພໍຊື້ຢູ່ກິນຊື່ໆ ພໍໄດ້ໃສ່ຄ່ານ້ຳມົກນ້ຳມັນ ຄ່າໄຟແຫຼະ ໄຟຟ້າໄຟຫຍັງ ຈັກບໍ່? ໂດຍ. ແລ້ວກໍກິນຢາກເຮົາແຕ່ລະມື້ ເພາະອ້າຍຕ້ອງກິນຫັ້ນນະ. ກິນມື້ໜຶ່ງມັນກໍຫຼາຍເດ້ ເພາະມັນຢູ່ໃນເມືອງນີ້ ຄືນ້ອງນີ້ສຳບາຍແມ່ນບໍ່? ໂດຍ. ໄປຫາເກັບຜັກ ຫາໜໍ່ໄມ້ ບຸນອອກແລ້ວບໍ່ໜໍ່ໄມ້? ອອກແລ້ວ. ຫື? ອອກ. ໜໍ່ໄມ້ໄລ່ໄດ໋. ແມ່ນ. ຄືບໍ່ຫາມາແກງເວີຍ ແຊບເດ້. ມື້ນີ້ບໍ່ໄດ້ໄປ. ເພິ່ນຕົ້ມມື້ນັ້ນໄປ ໂອ້ ຄັກ. ຖ້າຊັກເຄື່ອງເດ້ ເພາະວ່າເຮັດວຽກບໍ່ໄດ້ຊັກ. ກຳລັງພັກ ພັກບໍ່ນີ້? ແມ່ນ. ມື້ນີ້ບໍ່ພັກ? ກຳລັງສອງມື້. ສອງມື້ນີ້ບໍ່? ໂດຍ. ໂອ້ ໄປໃສກັນນັ້ນ? ກະຂຸດນາດຳນາ ບ່ອນໃດ ຂຸດເອົາບໍ່? ແມ່ນ ບ່ອນໃດທີ່ລົດໄຖບໍ່ໄດ້. ໂອ້ ຢາກໄປເຫັນເດ້ພີ່ນ້ອງເນາະ. ຄືບໍ່ໂທບອກວ່າ ເອີ ນີ້ ບໍ່ ຢ້ານບ່າວອານົງຄາວຽກເດ້. ເອີ ກໍມາມື້ໜຶ່ງແຫຼະເນາະ ມັນຊິມາຫຼາຍມື້ແມ່ນບໍ່? ຢາກເຫັນຫັ້ນນະ ຢາກເຫັນວ່າ ໂອ້ ບ່ອນລົດເຂົ້າບໍ່ໄດ້ກະເຮົາຂຸດເອງ. ຢາກມາເຫັນຈັກມື້ໜຶ່ງ. ຫື ເປັນຈັ່ງໃດ? ນ້ອງພິນວ່າມັນເລິກ. ເລິກພີ້ບໍ່? ແມ່ນ. ປີ້ງມີບໍ່? ມີ. ມີ. ມີ ແຕ່ວ່າ ໂອ້ ພວກນ້ອງຊື້ຊົງແບບນີ້ມາໃສ່ ເພາະວ່າມັນມີປີ້ງ ແມ່ນກັບມັນເລິກເດ້ ມັນລົມ. ໃສ່ພຽງນີ້ເລີຍ. ແມ່ນ. ບໍ່ໄຕ່ບໍ່ຮອດຄໍຫຍັງ ຄືຄົບຄໍຢູ່ແຫຼະ ພີ່ນ້ອງເອີຍເນາະ. ຢ້ານຢູ່ປີ້ງພີ່ນ້ອງ. ແມ່ນ. ວ່າຢ້ານຫຍັງດອກ ອັນເຍືອງຫັ້ນແຫຼະ ມັນໄຕ່ນີ້ດາວດາວ. ແຕ່ເວລາມັນຈັບ ເຮົາກໍບໍ່ໄດ້ຍິນເດ້. ເສຍເລືອດນີ້ເນາະ. ໂດຍ. ແຕ່ກໍບໍ່ທໍ່ທາກດອກເນາະ. ແມ່ນ ທາກແຮ່ງເປັນຕາຢ້ານກວ່າປີ້ງອີກ. ແມ່ລາວກໍສະບາຍດີບໍ່ພີ່? ສະບາຍດີ. ດົນແລ້ວຊິໄດ້ມາ. ນີ້ກໍດົນໄປເນາະ ມັນແລ້ວໝົດແລ້ວເດ້ ມັນບໍ່ມີຫຍັງ. ແມ່ນ. ຖ້າມີຂ່າວດີຫຍັງຈະມາແຈ້ງແບບນັ້ນນະ ຊື່ໆໄປເນາະ. ກໍບໍ່ໄດ້ວ່າຊິມາ ຄືນ້ອງສາວດອກສາລີກໍບໍ່ໄດ້ໄປຢ້ຽມຢາມເດ້. ດົນແລ້ວ ເປັນເຂົ້າ 5-6 ເດືອນແລ້ວເດ້ ສາລີກໍ 4-5 ເດືອນ. ນ້ອງເດີມນີ້ກໍໄປມື້ນັ້ນ ແວະຫານ້ອງເພິ່ນ ມາແຕ່ທົ່ງຫວາຍຫັ້ນແຫຼະ ໄປຫານ້ອງນ້ຳຝົນ ກໍເລີຍແວະຫານ້ອງເພິ່ນ ເພາະມັນວຽກເຮົາກໍຊ່ອຍແຫຼະ ກໍແລ້ວໄປນະ ບໍ່ໄດ້ວ່າ ແມ່ນ ມາເຮັດອີ່ຫຍັງມາກມາຍເນາະ. ໂດຍ. ເຫັນເພິ່ນມີນີ້ກໍຮັກສາເອງຫັ້ນແຫຼະ ເຮົາກໍບໍ່ໄດ້ວ່າຫຍັງດອກ. ຖ້າວ່າເຂົາ ນ້ອງເພິ່ນໂທມາວ່າໃຫ້ມີແນວນັ້ນແນວນີ້ນະ. ໂດຍ. ເຮົາຈຶ່ງມາຫາ ມັນບໍ່ມີຫຍັງກໍຢູ່ດີມີແຮງກໍສະບາຍ. ໂດຍ. ບໍ່ໄດ້ວົນຫຍັງດອກ. ເປັນເຮືອນຂອງພະເຈົ້າເລີຍເດ້ ມອບໃຫ້ໝົດແຫຼະ ແຕ່ຮັກສາອະນາໄມແລ້ວເວີຍ ຕົກແຕກແປງ ແມ່ນບໍ່? ແມ່ນ. ມັນແຕກບໍ່ໄດ້ກໍແປງເອງໄດ້ບັດນີ້ ໃຫ້ອ້າຍມາແປງຍອມເລີຍ. ມັນເພບໍ່ໄດ້ກໍແປງ ເຮັດເອົາແຫຼະ ບໍ່ໄດ້ມັນຊິຈົບມັນງາມ ຫ້ອງນ້ຳຫ້ອງນ້ຳສະບາຍ. ນ້ອງພິນຕິບໍ່ມີພີ່ນ້ອງ. ໂດຍ. ເນາະ. ໂດຍ. ເຈົ້າແລ້ວບໍ່ມີບາດ. ແມ່ນ ນ້ອງພິນ ນ້ອງພິນບໍ່ມີຫ້ອງນ້ຳພີ່ນ້ອງເນາະ. ມີແຕ່ຢາກຊ່ອຍຢູ່ດອກ ຊ່ອຍຫ້ອງນ້ຳຫັ້ນແຫຼະ. ແມ່ນ. ອັນນີ້ໃກ້ກັນບໍ່ ກໍໃກ້ຢູ່ ແຕ່ມັນກໍໄປ ບັດເວລາ ຂອງໃຜຂອງມັນຫັ້ນນະ ມັນສະບາຍ. ແມ່ນ ບັດເວລາເຮົາກໍໃຊ້ແບບນີ້. ໝໍນີ້ກຳລັງຖ່າຍແມ່ນບໍ່? ແມ່ນ. ຮ້ອງຫາກັນແຫຼະ ພໍໄດ້ເຈີ. ແມ່ນນະ. ຫ້ອງນ້ຳອັນດຽວມັນຍາກເດ້ ຄົນມັນເປັນສິບແມ່ນບໍ່? ແມ່ນ. ບັດຖ່າຍມັນກໍຕ້ອງມີເດ້ແມ່ນບໍ່? ມື້ໜຶ່ງເນາະ. ແມ່ນ. ໄວໆ ໄວໆ ໄວໆເດ້ ຄືເວົ້ານ້ອງໃນເຮືອນນີ້ ໄວໆ ໄວເດ້. ຕອນເຊົ້າກໍແນວນັ້ນແຫຼະ. ດວງຕານີ້ແຫຼະສຳຄັນທີ່ສຸດ ຫຼານເຈົ້າຢູ່ເຮືອນ. ໄວ້ຕອນເຊົ້າແຫຼະ ຜູ້ໃດຕື່ນເດິກກໍໄດ້ຢຸດດົນແດ່ ຕື່ນສວຍແດ່ກໍແມ່ນນອນນັ່ງກອດທ້ອງຢູ່ນັ້ນແຫຼະ ເຮັດຈັ່ງໃດ. ຢູ່ຊັ້ນແຫຼະເດີ. ໂດຍ. ມີແຕ່ຊິກັບກ່ອນ. ໂດຍ. ຖ້າມື້ໃດນັ້ນອ້າຍແປງລົດຮຽບຮ້ອຍຈັກບໍ່? ໂດຍ. ຈຶ່ງຊິມາຫາແລ້ວກໍໄປເລີຍໂລດ. ໂດຍ. ໄປ ນ້ອງພິນຢາກໄປກໍໄປ. ໄປເບິ່ງ. ໄປເບິ່ງ ໄປເລືອກພີ່ນ້ອງເນາະ ມັກສີໃດ ເລືອກເອົາເບິ່ງ. ແຕ່ວ່າຊິເປັນຫຍັງໄປເບິ່ງໄປລຸ້ນກັນພີ່ເນາະ ໃນມື້ນັ້ນແຫຼະ. ແຕ່ວ່ານ້ອງເພິ່ນກະຊິຮູ້ຢູ່ແລ້ວ. ໂດຍ. ເພາະວ່າໄດ້ເວົ້າກັນຮຽບຮ້ອຍກັບທາງພະອາຈານເພິ່ນພີ່ເນາະ. ໂດຍ. ນີ້ກໍພະອາຈານໄພທູນຄືເກົ່າ ທີ່ໃຫ້ບ່າວນົງມາເປັນສະພານບຸນ. ເພິ່ນກະ ບ່າວນົງກະຢູ່ສະຫວັນຕອນນັ້ນ ເພິ່ນວ່າຢ້ານບໍ່ວ່າງ. ບ່າວນົງກະມາ ກະມາແຕ່ສະຫວັນ ກະແມ່ເຖົ້າມັນບໍ່ສະບາຍພີ່ເນາະ. ອຸກບາດນີ້ ສຳມະປິ ໄປຫາໝອກໝໍດູ ຫາໝໍຖອກໝໍທຳ ສຳມະປິ ເປັນໄງເນາະ ໄປໝົດ ໂຮງໝໍກະໝົດເງິນບາດນີ້. ມື້ນີ້ກະໃສ່ບາດຢູ່ເຮືອນ. ໂດຍ. ເອົາຄູບາມາສູດເຮືອນເນາະ ແຕ່ວ່າບໍ່ໄດ້ຖ່າຍຄລິບ ເພາະວ່ານ້ອງໄປເອົາຈານອີກ ມາແຕ່ຫັ້ນ ໄປເອົາຍໍພາເຂົ້າ ໜ້າຕາບໍ່ໄດ້ສວຍ ນ້ຳບໍ່ໄດ້ອາບເລີຍນະ ແຕ່ເດິກລຸກມາເລີຍກະບໍ່ໄດ້ພັກ ໄປສົ່ງອາຈານອີກ ສົ່ງແລ້ວມາສົ່ງແມ່ ສົ່ງແມ່ເຖົ້າອີກ ໄປສົ່ງແມ່ເຖົ້າຢູ່ໜອງບົວໄຊ ບ້ານຊາວນະພຸ້ນແຫຼະ. ຈັກບໍ່? ບໍ່ຮູ້. ຮູ້ບໍ່ຊາວນະ? ບໍ່. ເພິ່ນບໍ່ໄດ້ມາເນາະ ປົກກະຕິນີ້ບໍ່ພາດນະເນາະ. ປົກກະຕິນີ້ ໂອ້ ຊ່ຳນີ້ມາເດ້ ບໍ່ໄກປານໃດແມ່ນບໍ່? ທົ່ງຫວາຍບໍ່ໄກ ຍັງຍ່າງຢູ່ເດ້. ແຕ່ວ່າແຖວນີ້ລາວບໍ່ເຄີຍມາໃດ. ນີ້ບໍ່ໄດ້ມາ ຖືວ່າສຸດຍອດນະ. ບໍ່ມາດອກ ມັນໄກ ຂຶ້ນດອນ. ມີແຕ່ນັ້ນເດີ. ໂດຍ. ນັ້ນແຫຼະ ຢູ່ດີມີແຮງ. ຢູ່ດີມີແຮງເຊັ່ນກັນ. ໂດຍ. ເດີ ມີແຕ່ນັ້ນແຫຼະ ຝາກຂອບອົກຂອບໃຈທາງພະອາຈານເພິ່ນເດີ. ໂດຍ. ໂດຍ ເອົາ ຂອບພະຄຸນເດີ ຂອບອົກຂອບໃຈເດີ ພະອາຈານທີ່ຊ່ວຍເຫຼືອນ້ອງ ແລ້ວກະທຸກສິ່ງທຸກຢ່າງທີ່ພະອາຈານຊ່ວຍມາຕະຫຼອດ ກໍຂໍໃຫ້ພະອາຈານຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ສຸຂະພາບແຂງແຮງ ຢູ່ໃນສິນກິນໃນທຳ ກໍຂໍໃຫ້ຈະເລີນ ຈະເລີນ ສາທຸ. ເນາະ. ແລ້ວກໍພ້ອມທັງບ່າວອານົງທີ່ເປັນສະພານບຸນມາຕະຫຼອດ ກໍຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ສາທຸ. ສາທຸ ຄືກັນ ໂດຍ ພວກເຈົ້າກໍຢູ່ກໍຢູ່ດີມີແຮງໝົດ ເປັນຈັ່ງໃດເນາະ. ໂດຍ. ຜູ້ໄປຜູ້ຢູ່ກໍຢູ່ດີມີແຮງ ແມ່ນບໍ່? ໂດຍ. ອັນນີ້ກໍຍັງບໍ່ທັນເອົາຜົວ ດີແລ້ວ. ຢ່າຊິເວົ້າ. ຊິເອົາຜົວໄທຫຼືຜົວລາວ? ບໍ່ທັນຮູ້ອະນາຄົດ. ຮະ? ບໍ່ ຕອນນີ້ນະ ລົມບ່າວໄທຫຼືບ່າວລາວ? ບ່າວໄທບໍ່ໄດ້ລົມ. ບ່າວໄທໄປລົມບໍ່? ລົມແຕ່ບ່າວລາວບໍ່ເດນີ້? ບໍ່ມີເຟສບ່າວໄທ ມີແຕ່ບ່າວລາວ. ຕ້ອງການຜູ້ບ່າວຝັ່ງໄທເດີບາດນີ້ ຢາກໄປພຸ້ນນີ້ເດ້. ນ້ອງເດີມຍັງຢູ່ໄທບໍ່ເດ້ນ້ອງເດີມ? ຜູ້ບ່າວຢູ່ໄທເດ້ນ້ອງເດີມກະ ແຕ່ໄກເດ້ເວີຍ ໄປໄທແມ່ນບໍ່? ໄປບໍ່ ສົມມຸດ? ບໍ່ກ້າ. ບໍ່ກ້າບໍ່? ບໍ່ແລ້ວ ໃຫ້ຜູ້ຊາຍມາຢູ່ກ່ອນ ແມ່ນບໍ່? ເນາະ. ແມ່ນ. ໃຫ້ຜູ້ຊາຍນີ້ມາຢູ່ກ່ອນແຫຼະ ຈັກປີສອງປີແລ້ວຈັ່ງແມ່ນບໍ່? ເຮົາເຊື່ອໝັ້ນເຂົາເດ້. ໄປໃສກໍນັ່ງນະ. ບໍ່ເປັນຫຍັງດອກ. ເອົາເລີຍ ໄປຢູ່ ໃຫ້ຜູ້ຊາຍມາຢູ່ກ່ອນ ຖ້າມັກ ແມ່ນບໍ່? ໃສ່ສະເກີດ. ກໍອັດຈອກແກງ. ຊິເປັນຫຍັງ? ເອີ ວ່າ ສະເກີດກໍອາຍເວີຍເນາະ ເລື່ອງທຳມະດາແຫຼະ ເຮົາຜູ້ສາວ ເປັນຜູ້ສາວເດ້. ດີ ເຂົາເຈົ້າອິດ. ຮະ ເປັນຈັ່ງໃດ ມີຄວາມສຸກແທ້ບັດນີ້? ຮະ ໄປຢາກ ບໍ່ ອາຍ ອາຍບໍ່ໄດ້ນີ້ ບໍ່ວ່າອາຍ ມາດົນໆມາເທື່ອໜຶ່ງອາຍແລ້ວເວີຍ. ບໍ່ແມ່ນ ແນວອື່ນ. ຢ້ານວ່ານ້ອງເຫັນດຳ. ເຫັນຫຍັງ? ເວລາຕົວເອງກະ ໃສ່ສອຍຄຳບໍ່? ບໍ່ແມ່ນ. ຄືວ່າໃສ່ສອຍຄຳ? ບໍ່ມີ. ເຂົ້າມາກໍມາຢູ່ແລ້ວ 2 ປີ 3 ປີພຸ້ນແລ້ວເວີຍ ບໍ່ມາຢູ່. ກໍຕ້ອງຢູ່ແຫຼະ. ຈັກບໍ່? ໂດຍ. ມາຢູ່ 2-3 ປີ ຈັ່ງໄປໄທ ສົມມຸດຜູ້ບ່າວໄທ ເພິ່ນຍັງເວົ້າຫຍອກນ້ອງເພິ່ນຊື່ ແຕ່ວ່ານີ້ອາຍຸເທົ່າໃດ? 16 17 ປີນີ້ຢ່າພາວເອົາເວີຍ 20 ປີຈັ່ງເອົາ 20 ປີ ຢູ່ໄດ້ບໍ່ 20 ປີ? ຢ້ານບໍ່ເກີນປີນີ້ດອກ ຢ້ານມີຜູ້ມັກເອົາແລ້ວ ມັນມີຄວາມສຸກເລີຍເດ້ ແມ່ນບໍ່? ເຮືອນກໍໄດ້ ຊິຫຍັງ ມີແຕ່ຄູ່ຄອງບາດ ເຮືອນກໍໄດ້ເນາະ ມັນບໍ່ມີຫຍັງເລີຍເດ້ ເຂົ້າມີແຕ່ຫາ ພາກັນຫາບາດນີ້ ຫາເຂົ້າມາກິນ ບໍ່ເທົ່ານັ້ນ ເຮືອນມີຢູ່ນອນສະບາຍແລ້ວ ມັນບໍ່ຮົ່ວ ມັນບໍ່ພະ ຍ່າງລົງຂີ້ດິນກະລ່າງກໍບໍ່ຢ້ານແຫຼະ ງູງຽວຂຽວປ້ອມ ໄປລະເຕີດເລີຍເດ້ ມັນຢາກມີແຕ່ຄົນພາໄປຫາຢູ່ຫາກິນບາດນີ້ ພາຫາເຮັດຫາສ້າງແລ້ວບາດນີ້ເນາະ. ໂດຍ. ມີແຕ່ເທົ່ານັ້ນແຫຼະ ຫາເງິນຫາຄຳ ນັ້ນນະ ຜູ້ຍິງເຂົາກໍບໍ່ໄດ້ມີຫຍັງເນາະ. ດີນະຄຳ ແລັດເດີ ນ້ອງລີແລ້ວຫຼືບໍ່ດຳນາ? ແລ້ວພ້ອມກັນ ແລ້ວໝົດເນາະ ຈັ່ງນີ້ເນາະ. ໄປ ຈັ່ງຊັ້ນເດີ. ໂດຍ. ເອີຍ ອາຍຫຍັງ ມີຂ່າວດີກໍບອກໄດ້ເວີຍ ພໍໄດ້ມາກິນມາແຫນເນາະ ພໍໄດ້ແຫນກະດູກແດ່ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງກັບກ່ອນ ບາດນີ້ກໍ ເອົາ ຢູ່ດີມີແຮງເບິດສູ່ທຸກຄົນເດີ ພີ່ນ້ອງເດີເນາະ. ບ່າວນົງກໍດົນໆເທື່ອບໍ່ໄດ້ລົງຄລິບເນາະ ເປັນມື້ນີ້ມື້ແລກເນາະ ຂອງທີ່ໄດ້ລົງຄລິບປະມານສາມມື້ສີ່ມື້ແລ້ວບໍ່ໄດ້ລົງ ພີ່ນ້ອງເອີຍເນາະ. ນ້ອງເມກກໍໂທມາ ແຊັດມາ ຫຼາຍຄົນແຊັດໄປເນາະ ນ້ອງອາຕູນກໍແຊັດມາຖາມ ເປັນໃດຄືບໍ່ໄດ້ລົງຄລິບເນາະ ເພິ່ນກໍເປັນຫ່ວງເປັນໃຍນ້ອງໆ ກໍບໍ່ຕິເພິ່ນເນາະ ກໍຄາວຽກ ແລ້ວກໍສຳຄັນກໍອຸກນຳລົດແດ່ ແລ້ວກໍສອງກໍນຳແມ່ເຖົ້າເນາະ ຕ້ອງໄດ້ເບິ່ງລາວແຫຼະ ເຈັບເປັນກໍເຮັດຫຍັງກໍບໍ່ເປັນເນາະ ໝົດກຳລັງໃຈນະ ກໍເປັນກຳລັງໃຈໃຫ້ບ່າວນົງແດ່ເດີ ພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ທຸກຄົນເນາະ ພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ.